ສີ່ຄຳຖາມທີ່ໜ້າປະຫຼາດໃຈໃນວັນຄຣິສມາດ. ພົບກັບຄຳຖາມ, ຄຳຕອບທີ່ທ່ານອາດຈະບໍ່ເຄີຍຄິດມາກ່ອນ, ເຊິ່ງອາດຈະນຳໄປສູ່ການປ່ຽນແປງຄັ້ງຍິ່ງໃຫຍ່ໃນຊີວິດທ່ານ. ເມື່ອເວົ້າເຖິງວັນຄຣິສມາດ, ນັບວ່າເປັນເທດສະການທີ່ຄົນລາວເຮົາຄຸ້ນເຄີຍກັນດີ. ສຳລັບຜູ້ທີ່ເປັນຄຣິສຕຽນກໍຈະຮູ້ທີ່ມາ ແລະ ຄວາມໝາຍຂອງວັນຄຣິສມາດ. ແຕ່ກໍຍັງມີຄົນອີກຫຼາຍທີ່ຍັງບໍ່ຮູ້ຄວາມໝາຍ ແລະ ສະເຫຼີມສະຫຼອງວັນຄຣິສມາດພຽງເພື່ອຄວາມມ່ວນຊື່ນເທົ່ານັ້ນ. ແທ້ຈິງແລ້ວວັນຄຣິສມາດກໍຄືວັນທີ່ສະເຫຼີມສະຫຼອງວັນເກີດໃຫ້ແກ່ພະເຢຊູຄຣິດ, ເຊິ່ງເປັນວັນທີ່ສຳຄັນຍິ່ງ ແລະ ກ່ຽວຂ້ອງກັບຄົນທົ່ວໂລກ. ບາງຄົນອາດຈະມີຂໍ້ສົງໄສ ຫຼື ມີຄຳຖາມຫຼາຍປະການກ່ຽວກັບວັນຄຣິສມາດ ເຊັ່ນ: ເມື່ອເຮົາສະເຫຼີມສະຫຼອງວັນເກີດໃຫ້ໃຜກໍຕາມ, ເຮົາມັກຈະສະຫຼອງໃນໄວ ຫຼື ອາຍຸທີ່ເຂົາເປັນຢູ່ໃນເວລານັ້ນໆ. ແຕ່ສຳລັບການສະເຫຼີມສະຫຼອງວັນຄຣິສມາດຂອງທຸກໆປີນັ້ນ, ເຮົາມັກຈະເຫັນພະເຢຊູຄຣິດໃນສະພາບຂອງເດັກນ້ອຍ. ເພາະເຫດໃດຈຶ່ງເປັນແບບນັ້ນ? ເພາະເປັນການລະນຶກເຖິງການທີ່ພະເຢຊູຄຣິດຊົງມາເກີດໃນໂລກນີ້ເມື່ອປະມານ 2000 ປີກ່ອນ. ໃນພະຄຳພີໄດ້ບັນທຶກໄວ້ວ່າ ພະເຢຊູຄຣິດບໍ່ແມ່ນບຸກຄົນທຳມະດາ, ແຕ່ພະອົງຊົງເປັນພະບຸດຂອງພະເຈົ້າ ແລະ ການທີ່ພະອົງຊົງມາຮັບສະພາບເປັນມະນຸດໃນໂລກນີ້ ກໍເພື່ອມາເປັນຜູ້ໄຖ່ໂທດຄວາມບາບໃຫ້ແກ່ມະນຸດ. ຖ້າເຮົາລອງສັງເກດກໍຈະເຫັນວ່າມະນຸດທຸກຊາດ, ທຸກພາສາ ຕ່າງກໍຮູ້ຈັກຄຳວ່າບາບ ແລະ ຮູ້ວ່າຄວາມບາບນັ້ນເປັນສິ່ງທີ່ບໍ່ດີ. ແຕ່ມະນຸດເຮົາກໍບໍ່ມີກຳລັງທີ່ຈະຕໍ່ສູ້ກັບຄວາມບາບທີ່ເຂົ້າມາໃນຊີວິດ, ເຮັດໃຫ້ມະນຸດທຸກຄົນຕ້ອງເປັນຄົນບາບຢ່າງຫຼີກລ່ຽງບໍ່ໄດ້. ເຊິ່ງເລິກໆໃນໃຈຂອງມະນຸດຕ່າງກໍມີຄວາມຮູ້ສຶກວ່າ ຫຼັງຈາກທີ່ເຂົາຈາກໂລກນີ້ໄປແລ້ວ, ເຂົາເຈົ້າຈະຕ້ອງຮັບຜິດຊອບຕໍ່ຄວາມບາບທີ່ໄດ້ເຮັດລົງໄປ. ຈຶ່ງບໍ່ໜ້າແປກໃຈທີ່ມະນຸດຕ່າງກໍຫາທາງທີ່ຈະກຳຈັດຄວາມຜິດບາບທີ່ຢູ່ໃນຊີວິດເຂົາ. ແຕ່ພະເຈົ້າຜູ້ຊົງສ້າງມະນຸດ, ພະອົງຮູ້ດີວ່າມະນຸດບໍ່ສາມາດຊ່ວຍຕົນເອງໃຫ້ພົ້ນຈາກຄວາມບາບໄດ້ເລີຍ. ເຊິ່ງຖ້າຫາກຊີວິດຂອງມະນຸດຍັງມີບາບຢູ່ແບບນີ້, ຫຼັງຈາກທີ່ເຂົາຈາກໂລກນີ້ໄປ, ເຂົາກໍຈະຕ້ອງພົບກັບການພິພາກສາໂທດຈາກພະອົງ ແລະ ໃນທີ່ສຸດກໍຕ້ອງຮັບໂທດຢູ່ໃນບຶງໄຟນະລົກຢ່າງແນ່ນອນ. ດັ່ງນັ້ນ, ດ້ວຍຄວາມຮັກຂອງພະເຈົ້າທີ່ຊົງມີຕໍ່ມະນຸດ, ພະອົງບໍ່ປາດຖະໜາໃຫ້ຜູ້ໃດຜູ້ໜຶ່ງພົບຈຸດຈົບແບບນັ້ນ. ພະອົງຈຶ່ງໄດ້ຈັດຕຽມຫົນທາງໃນການຊ່ວຍເຫຼືອມະນຸດໃຫ້ລອດພົ້ນຈາກການພິພາກສາໂທດນັ້ນ, ໂດຍໃຫ້ພະເຢຊູຄຣິດ ເຊິ່ງເປັນພະບຸດອົງດຽວຂອງພະອົງມາຮັບໂທດແທນ. ດັ່ງນັ້ນ, ພະເຢຊູຈຶ່ງໄດ້ມາບັງເກີດທີ່ເມືອງເບັດເລເຮັມ, ເຊິ່ງຢູ່ໃນປະເທດອິດສະຣາເອນ. ພະອົງຊົງມາຮັບສະພາບຮ່າງກາຍທີ່ເໝືອນກັບມະນຸດເຮົາທຸກປະການ. ແຕ່ພະຄຳພີໄດ້ບັນທຶກໄວ້ວ່າ ໃນຂະນະທີ່ພະອົງຊົງດຳເນີນຊີວິດຢູ່ໃນໂລກນີ້, ພະອົງບໍ່ເຄີຍເຮັດບາບເລີຍ, ແຕ່ການທີ່ພະອົງຊົງຍອມຖືກຄຶງເທິງໄມ້ກາງແຂນ ກໍເພື່ອທີ່ຈະໃຊ້ຮ່າງກາຍຂອງພະອົງຮັບໂທດບາບແທນມະນຸດ. ດັ່ງນັ້ນ, ຫາກຜູ້ໃດທີ່ຍອມສາລະພາບບາບຕໍ່ພະເຈົ້າ ແລະ ທູນຂໍການຊ່ວຍເຫຼືອຈາກພະເຢຊູຄຣິດ, ພະອົງກໍຈະຊົງເປັນຜູ້ຮັບໂທດບາບແທນທັນທີ ແລະ ເມື່ອຈາກໂລກນີ້ໄປ ກໍຈະບໍ່ຕ້ອງຮັບການພິພາກສາໂທດບາບຈາກພະເຈົ້າອີກຕໍ່ໄປ, ແຕ່ພະອົງຈະໄດ້ໃຫ້ຢູ່ໃນສະຫວັນກັບພະອົງເປັນນິລັນດອນ. ແລະ ໃນຊ່ວງເທດສະການຄຣິສມາດ, ເຮົາຈະເຫັນວ່າມີການໃຫ້ຂອງຂວັນກັນ, ນັ້ນກໍເປັນການລະນຶກເຖິງການທີ່ພະເຈົ້າຊົງປະທານພະເຢຊູຄຣິດ ເຊິ່ງເປັນຂອງຂວັນທີ່ດີທີ່ສຸດໃຫ້ແກ່ມະນຸດເຮົາ, ພຽງແຕ່ເຮົາເປີດໃຈຮັບຫຼືບໍ່ເທົ່ານັ້ນເອງ. ສຳລັບບຸກຄົນທີ່ສຳຄັນໃນອະດີດ, ເມື່ອເຖິງວັນເກີດຂອງຄົນເຫຼົ່ານັ້ນ, ສ່ວນຫຼາຍເຮົາຈະໃຊ້ຄຳວ່າລຳລຶກເຖິງ, ວັນປະສູດ ຫຼື ວັນເກີດຂອງບຸກຄົນນັ້ນ. ແຕ່ເພາະເຫດໃດໃນວັນຄຣິສມາດເຮົາຈຶ່ງໃຊ້ຄຳວ່າສະເຫຼີມສະຫຼອງ ແລະ ມີການສະເຫຼີມສະຫຼອງເໝືອນກັບວ່າພະເຢຊູຍັງມີຊີວິດຢູ່ ແລະ ຮ່ວມຢູ່ໃນງານສະເຫຼີມສະຫຼອງວັນເກີດຂອງພະອົງດ້ວຍ? ນັ້ນກໍເພາະວ່າຫຼັງຈາກທີ່ພະເຢຊູຄຣິດໄດ້ສິ້ນພະຊົນເທິງໄມ້ກາງແຂນແລ້ວ, ຮ່າງກາຍຂອງພະອົງກໍຖືກນຳໄປຝັງໄວ້ໃນອຸມົງ, ແຕ່ໃນວັນທີສາມ ພະອົງກໍຊົງເປັນຄືນມາຈາກຄວາມຕາຍ. ຫຼັງຈາກນັ້ນ ພະອົງກໍໄດ້ຊົງສະເດັດຄືນສູ່ສະຫວັນ. ດັ່ງນັ້ນ ພະອົງຈຶ່ງຍັງມີຊີວິດຢູ່ຈົນເຖິງທຸກວັນນີ້ ແລະ ຕະຫຼອດໄປເປັນນິດ. ເຊິ່ງນີ້ເປັນຮາກຖານທີ່ສຳຄັນທີ່ສຸດຂອງຄວາມເຊື່ອໃນສາສະໜາຄຣິສຕຽນ. ຖ້າຫາກພະເຢຊູຄຣິດບໍ່ໄດ້ຊົງເປັນຄືນມາຈາກຄວາມຕາຍ, ສາສະໜາຄຣິດກໍເປັນພຽງສາສະໜາທີ່ຫຼອກລວງເທົ່ານັ້ນ. ແຕ່ພະເຢຊູຄຣິດໄດ້ຊົງເປັນຄືນມາຈາກຄວາມຕາຍແລ້ວແທ້ໆ, ເຊິ່ງນີ້ຄືຄວາມຈິງທີ່ມະນຸດບໍ່ອາດປະຕິເສດໄດ້. ເຖິງແມ່ນວ່າບາງຄົນອາດຈະບໍ່ເຊື່ອ, ແຕ່ກໍບໍ່ມີໃຜສາມາດປ່ຽນແປງຄວາມຈິງນີ້ໄດ້ເລີຍ, ເພາະຄວາມຈິງກໍຍັງເປັນຄວາມຈິງ. ຖ້າຫາກມີຄົນຄົນໜຶ່ງໄປສະຫຼອງວັນເກີດໃຫ້ກັບຄົນທີ່ຕາຍໄປແລ້ວ ແລະ ເຮັດເໝືອນກັບວ່າຄົນທີ່ຕາຍໄປແລ້ວນັ້ນຍັງມີຊີວິດຢູ່, ເຮົາກໍຄືຊິຄິດວ່າລາວເປັນຄົນທີ່ສະຕິບໍ່ດີ. ດັ່ງນັ້ນ, ຖ້າພະເຢຊູຄຣິດຕາຍໄປແລ້ວ ແລະ ບໍ່ໄດ້ເປັນຄືນມາຈາກຄວາມຕາຍ, ຄົນທົ່ວໂລກທີ່ສະເຫຼີມສະຫຼອງວັນເກີດໃຫ້ກັບພະອົງ ກໍຄົງຈະເປັນຄົນທີ່ສະຕິບໍ່ດີໄປຕາມໆກັນ. ແຕ່ຄວາມຈິງບໍ່ແມ່ນແບບນັ້ນ, ເພາະພະເຢຊູຄຣິດຍັງຊົງພະຊົນຢູ່, ເຮົາຈຶ່ງໃຊ້ຄຳວ່າສະເຫຼີມສະຫຼອງໃນວັນຄຣິສມາດກໍເພາະເຫດນີ້. ເພາະເຫດໃດຈຶ່ງມີຄົນຫຼວງຫຼາຍທົ່ວໂລກເຂົ້າຮ່ວມສະເຫຼີມສະຫຼອງໃນວັນຄຣິສມາດ? ເຮົາຈະເຫັນວ່າມີຄົນຫຼວງຫຼາຍທົ່ວໂລກຕ່າງກໍສະຫຼອງວັນເກີດໃຫ້ກັບພະເຢຊູຄຣິດ, ນັ້ນກໍເພາະພະເຢຊູຄຣິດຊົງມີອິດທິພົນຕໍ່ຄົນທຸກຊາດ, ທຸກພາສາ. ນີ້ຈຶ່ງເປັນຂໍ້ພິສູດຢ່າງຊັດເຈນວ່າພະເຢຊູຄຣິດຊົງເປັນພະບຸດຂອງພະເຈົ້າແທ້ໆ, ເຊິ່ງເຮົາຈະບໍ່ເຄີຍເຫັນບຸກຄົນໃດໃນໂລກທີ່ມີອິດທິພົນຕໍ່ມວນມະນຸດຊາດຫຼາຍເໝືອນກັບພະເຢຊູຄຣິດເລີຍ. ເມື່ອປະມານ 2000 ປີທີ່ແລ້ວ, ຂະນະທີ່ພະອົງຍັງຢູ່ໃນໂລກ, ພະອົງບໍ່ມີເງິນ, ບໍ່ມີຕຳແໜ່ງ, ບໍ່ມີຖານະ, ບໍ່ເຄີຍຂຽນໜັງສືແມ້ແຕ່ເຫຼັ້ມດຽວ ແລະ ບໍ່ເຄີຍເດີນທາງໄກເກີນ 200 ກິໂລແມັດຈາກບ່ອນທີ່ພະອົງເກີດ. ພະອົງບໍ່ເຄີຍມີອຳນາດທາງການເມືອງ ຫຼື ການທະຫານ ແລະ ເຖິງແມ່ນວ່າພະອົງຈະຊົງເຮັດວຽກໃນໂລກພຽງແຕ່ 3 ປີເຄິ່ງ, ແຕ່ສິ່ງທີ່ພະອົງເຮັດນັ້ນມີອິດທິພົນຍືນນານຈົນເຖິງທຸກວັນນີ້ ແລະ ຂະຫຍາຍອອກໄປເລື້ອຍໆ. ບໍ່ວ່າເລື່ອງຂອງພະອົງໄປທີ່ມຸມໃດຂອງໂລກ, ສິ່ງໃໝ່ໆ, ສິ່ງດີໆກໍຈະເກີດຂຶ້ນທີ່ນັ້ນ. ຄົນຜິດບາບໄດ້ຮັບການອະໄພ ແລະ ມີກຳລັງຕໍ່ສູ້ກັບຄວາມບາບ. ຄົນທໍ້ໃຈໄດ້ຮັບກຳລັງໃນການຕໍ່ສູ້ຊີວິດ. ເຊິ່ງຕະຫຼອດ 2000 ປີທີ່ຜ່ານມານີ້, ມີຄົນຫຼາຍພັນລ້ານຄົນທົ່ວໂລກຕ່າງກໍໄດ້ຮັບຄຳຕອບຂອງຊີວິດ. ນັ້ນກໍເພາະຄົນເຫຼົ່ານີ້ໄດ້ສຳຜັດເຖິງຄວາມຮັກຂອງພະເຢຊູຄຣິດ ແລະ ໄດ້ຫັນກັບມາເຊື່ອເພິ່ງໃນພະອົງ. ດັ່ງນັ້ນ, ເມື່ອເຖິງເທດສະການຄຣິສມາດ, ຄົນເຫຼົ່ານີ້ທຸກປະເທດທົ່ວໂລກຈຶ່ງເຮັດການສະເຫຼີມສະຫຼອງເພື່ອລະນຶກເຖິງພະຄຸນຄວາມຮັກຂອງພະອົງ ດັ່ງທີ່ເຮົາເຫັນກັນໃນທຸກວັນນີ້. ເພາະເຫດໃດຈຶ່ງມີຄົນຫຼວງຫຼາຍທີ່ສະເຫຼີມສະຫຼອງວັນຄຣິສມາດໂດຍບໍ່ຮູ້ຄວາມໝາຍທີ່ແທ້ຈິງ? ຖ້າເຮົາໄປຮ່ວມສະຫຼອງໃນງານວັນເກີດໂດຍບໍ່ມີເຈົ້າພາບຢູ່ນຳ ກໍຄືຊິເປັນເລື່ອງຕະຫຼົກຫຼາຍ. ແຕ່ກໍຍັງມີຄົນຈຳນວນຫຼາຍໃນໂລກທີ່ເຮັດແບບນັ້ນ, ເພາະມີຫຼາຍຄົນທີ່ສະຫຼອງວັນຄຣິສມາດ ເຊິ່ງເປັນວັນເກີດຂອງພະເຢຊູຄຣິດ ໂດຍບໍ່ໄດ້ຄິດເຖິງພະອົງເລີຍ. ແລະ ຖ້າຈະຖາມວ່າ ເພາະເຫດໃດຄົນຫຼວງຫຼາຍທີ່ເຖິງແມ່ນວ່າຈະບໍ່ຮູ້ຄວາມໝາຍທີ່ແທ້ຈິງຂອງວັນຄຣິສມາດ, ແຕ່ກໍຍັງຢາກມີສ່ວນຮ່ວມໃນການສະເຫຼີມສະຫຼອງນຳ? ນັ້ນກໍເພາະວ່າມະນຸດທຸກຄົນຢາກມີສ່ວນຮ່ວມ ຫຼື ຢາກໄດ້ຮັບຄວາມຊົມຊື່ນຍິນດີ, ເພາະເຂົາເຫຼົ່ານັ້ນຕ້ອງປະເຊີນກັບຊີວິດທີ່ເຕັມໄປດ້ວຍການຕໍ່ສູ້ຕ່າງໆ, ບໍ່ວ່າຈະເປັນຄວາມອິດເມື່ອຍ, ຄວາມທຸກ, ຄວາມຜິດຫວັງ ຫຼື ການຮ້ອງໄຫ້ອື່ນໆ. ດັ່ງນັ້ນ, ຄົນເຫຼົ່ານັ້ນຈຶ່ງຢາກຈະລືມເຫດການທຸກຍາກຕ່າງໆ ຫຼື ຄວາມອິດເມື່ອຍ ເພື່ອໃຫ້ຊີວິດມີຄວາມຊົມຊື່ນຍິນດີແດ່. ເຊິ່ງເຂົາເຫຼົ່ານັ້ນກໍໄດ້ຮັບແທ້ໆ ເມື່ອເຂົາເຫຼົ່ານັ້ນເຂົ້າຮ່ວມສະຫຼອງໃນວັນຄຣິສມາດ. ແຕ່ຖ້າເຂົາເຫຼົ່ານັ້ນບໍ່ຮູ້ຄວາມໝາຍທີ່ແທ້ຈິງຂອງວັນຄຣິສມາດແລ້ວ, ຄວາມຊົມຊື່ນຍິນດີໃນການສະຫຼອງວັນຄຣິສມາດຂອງພວກເຂົາກໍເປັນພຽງແຕ່ຄວາມຊົມຊື່ນຍິນດີພຽງຊົ່ວຄາວເທົ່ານັ້ນ. ຜູ້ຟັງທີ່ຮັກ, ບັດນີ້ທ່ານໄດ້ຮູ້ຄວາມໝາຍທີ່ແທ້ຈິງຂອງວັນຄຣິສມາດແລ້ວ. ຂໍໃຫ້ທ່ານຮູ້ເລີຍວ່າພະເຢຊູຄຣິດຊົງຮັກ ແລະ ຫ່ວງໃຍທ່ານ. ພະອົງບໍ່ປາດຖະໜາທີ່ຈະໃຫ້ທ່ານຕ້ອງພົບກັບການພິພາກສາລົງໂທດຈາກພະເຈົ້າ ເພາະເຫດຄວາມຜິດບາບຂອງທ່ານ. ພະອົງຈຶ່ງຍິນດີຮັບໂທດຄວາມຜິດບາບແທນທ່ານ ໂດຍຊົງຍອມທົນທຸກທໍລະມານ ແລະ ສິ້ນພະຊົນເຖິງໄມ້ກາງແຂນ. ນີ້ຈຶ່ງເປັນສາເຫດທີ່ພະເຢຊູຄຣິດຊົງມາບັງເກີດໃນໂລກນີ້ໃນວັນຄຣິສມາດ. ຂໍໃຫ້ຄຣິສມາດປີນີ້ເປັນປີທີ່ທ່ານຈະໄດ້ສຳຜັດເຖິງຄວາມຮັກໃນພະເຢຊູຄຣິດ ແລະ ຮັບການຊ່ວຍເຫຼືອທີ່ມາຈາກພະອົງ, ເພື່ອທ່ານຈະໄດ້ຊີວິດທີ່ມີສັນຕິສຸກ ແລະ ຄວາມຊົມຊື່ນຍິນດີທີ່ພະເຈົ້າຈະຊົງປະທານແກ່ທ່ານຕະຫຼອດໄປ. ຖ້າທ່ານປາດຖະໜາທີ່ຈະຕ້ອນຮັບພະເຢຊູຄຣິດເພື່ອໃຫ້ພະອົງເປັນຜູ້ຊ່ວຍໃຫ້ທ່ານພົ້ນຈາກບາບ, ທ່ານສາມາດອະທິຖານທູນຕໍ່ພະອົງດັ່ງນີ້. ຂ້າແດ່ພະເຈົ້າ, ຂ້ານ້ອຍໄດ້ຮູ້ແລ້ວວ່າການທີ່ພະເຢຊູຄຣິດຊົງມາບັງເກີດໃນໂລກນີ້ ກໍເພື່ອຈະຊ່ວຍມວນມະນຸດໃຫ້ລອດພົ້ນຈາກຄວາມຜິດບາບ. ຂ້ານ້ອຍຂໍສາລະພາບວ່າທີ່ຜ່ານມາຂ້ານ້ອຍໄດ້ເຮັດຄວາມຜິດບາບຫຼາຍຢ່າງ. ຂໍພະອົງຊົງໂຜດອະໄພໂທດຄວາມຜິດບາບໃຫ້ແກ່ຂ້ານ້ອຍດ້ວຍ. ຂໍຂອບພະຄຸນທີ່ພະອົງຊົງໃຫ້ພະເຢຊູຄຣິດມາບັງເກີດໃນໂລກນີ້ ເພື່ອມາເປັນຜູ້ຮັບໂທດບາບແທນຂ້ານ້ອຍທີ່ເທິງໄມ້ກາງແຂນ. ຂ້ານ້ອຍຂໍອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ.